ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກທ່ານທີ່ມາຕິດຕາມ ແລະ ຮັບຊົມ. ມື້ນີ້ກະພົບພໍ້ກັບບ່າວບຸນຄືເກົ່າທຸກຄົນເອີຍ. ມື້ນີ້ກະພົບພໍ້ກັນຢູ່ປ່າຢູ່ດົງຄືເກົ່າ. ຂຶ້ນມາໂຫ່ໝູທຸກຄົນເອີຍ. ມີບ່າວຫຳຄົນບ້ານປ່າ ແລ້ວກະນາຍພັນພາທຸກຄົນ ແລ້ວກະບ່າວສົມສີ ແລ້ວກະບ່າວພອນຊ່າງຝັນທຸກຄົນເອີຍ. ມານຳກັນຫ້າຄົນ ແລ້ວກະບ່າວບຸນນະ. ມື້ນີ້ກະເຮົາເພາະໝູທຸກຄົນເອີຍ ເພາະຮອຍໝູນະ ທີ່ນາຍພັນພາເພາະໝູ່ບ້ານທຸກຄົນເອີຍ. ໝູຄາດວ່າເຈັດໂຕ ຫົກໂຕ ເຈັດໂຕປະມານນະ. ແລ້ວເຮົາຊິແຍກກັບທີມງານໄດ້ດຽວນີ້ທຸກຄົນເອີຍ. ເຮົາຊິໄປນຳເບິ່ງຮອຍມັນ. ບ່າວບຸນກະຊິຂ້າມຫ້ວຍໄປ ໄປເລາະເບິ່ງທຸກຄົນເອີຍ. ໝູມັນໄປນຳກັນດຸມໆຢູ່ນະ. ແລ້ວເຮົາກະຊິຂ້າມຫ້ວຍນີ້ໄປອ້ອມເບິ່ງທຸກຄົນເອີຍ. ອ້ອມໄປລະ ເຮົາກະຊິໄປເລາະເບິ່ງວ່າມັນກາຍຫຼືຍັງນະ. ເຮົາກະທີມງານຖ້າຢູ່ໃນ ເອົານ້ອງໝາຖ້າ ຂ້າມຫ້ວຍນີ້ໄປເລາະ. ໂອ້ຍ ໂຄ້ງໄລຍະໄກ ທີມງານເຮົາໂອນ ເຮົາໂຄ້ງໄລຍະໄກທຸກຄົນເອີຍ. ຖ້າມັນບໍ່ທັນກາຍ ເຮົາກະຊິບອກທີມງານນະ. ໄປເບິ່ງນຳກັນທຸກຄົນເອີຍ ວ່າຊິເປັນແນວໃດນະ. ຂ້າມຫ້ວຍມາແລ້ວທຸກຄົນເອີຍ. ຍ່າງໄປ ໄປເລາະເບິ່ງວ່າມັນຂ້າມມາສູງໄກເດີ ຫຼືວ່າຂ້າມຫ້ວຍມາແລ້ວຫຼືຍັງທຸກຄົນເອີຍ. ໄປເບິ່ງນຳກັນນະ. ແຕ່ເກົ່າທາງມັນເຄີຍຂ້າມຢູ່ນີ້ທຸກຄົນເອີຍ. ຂ້າມມາແຕ່ປາກກະສາ. ເຮົາກະຊິພຸ້ນແຫຼະ ພາເລາະເບິ່ງທຸກຄົນເອີຍ. ໄປເບິ່ງນຳກັນວ່າມັນຊິໄປທາງໃດແດ່. ເລາະມາກະໄກເຕີບທຸກຄົນເອີຍ. ພຸ້ນແຫຼະ ຂ້າມເຂົ້າສູງປາກກະສາເລີຍທຸກຄົນເອີຍ. ໂອ້ ໝາຂາວມານຳເຮົາທຸກຄົນເອີຍ. ເບິ່ງມັນເກາະກ່ອນມັນໄລ່ທຸກຄົນ. ໂອ້ຍ ມານຳທຸກຄົນເອີຍ. ໄປ ເຮົາກະຊິພາໄປຫາຮອຍກ່ອນທຸກຄົນ. ໄປທຸກຄົນເອີຍ ຝົນຕົກເລີຍ. ໂອ້ຍ ຝົນຕົກຢ່າງໃຫຍ່ທຸກຄົນ ບາດນີ້ບັນໄລແລ້ວ ສຽງອາໆເລີຍທຸກຄົນເອີຍ. ທີມງານກະຢູ່ຂ້າງໜ້າທຸກຄົນເອີຍ. ໝຸນມາ ໝຸນມາ ກະວ່າຊິທັນຮອຍມັນທຸກຄົນເອີຍ. ຕອນເຮົາເຫັນຮອຍມັນຂ້າມ ບໍ່ໄດ້ຖ່າຍໃຫ້ເບິ່ງທຸກຄົນ. ຮອຍນະ ໝູຄັນເຈັດແປດໂຕນີ້ນະ ໝູນະ ຂໍນະ. ແນວເດີ ເຫັນບໍ່? ເຫັນນະ ທີມງານເອີ້ນຢູ່ຕໍ່ໜ້າທຸກຄົນເອີຍ ວ່າເຫັນຢູ່ຕໍ່ໜ້າ ຢູ່ພາກຫ້ວຍສອງໂຕ ນຳຮອຍຄວາຍໄປລຸມໆໄປ ຢູ່ພາກລຸ່ມທຸກຄົນເອີຍ. ໃຫ້ລົງມາຕິດກຶນ ແລ່ນກ່ອນ ທຶດທັດ ທຶດທັດຈ້ະ. ເຮົາຊິພາເຂົາໄປລັດໜ້າມັນທຸກຄົນ ມັນມີສົງປາກະສາຢູ່ເທິງນະ. ມັນຕື່ນ ມັນຕື່ນທີ່ເຮົາເອີ້ນກັນນະ. ເພາະວ່າແຕ່ເຮົາເຫັນມັນລົງດອນໜຶ່ງທຸກຄົນເດ້ ມັນກະຂ້າມກ່ອນເຮົານະ ຂ້າມມາກ່ອນດອນໜຶ່ງ. ງ່າໄມ້ຍັງໃໝ່ໆຢູ່ທຸກຄົນ. ມັນໜອງຫ້ວຍໄປເລື້ອຍໆ. ໄປ ເຮົາຊິໝຸນໄປເລື້ອຍໆ. ຮອຍເຂົານີ້ທຸກຄົນເອີຍ ລຸມເຂົ້າປາກກະສານີ້ທັງໝົດເລີຍ ຕຶບເທື່ອທຸກຄົນເອີຍ. ລົງມາຈົນບໍ່ຢາກເຂົ້າພຸ້ນແຫຼະ ເພາະມັນຫົກນະ. ເຮົາກະຂຶ້ນໄປຟອກເກົ່າເຮົາໄປມື້ກີ້ພຸ້ນແຫຼະ ເຮົາກະຊິຂຶ້ນບ່ອນເກົ່າເຮົາໄປມື້ກີ້ພຸ້ນແຫຼະ. ທຸກຄົນສອງຄົນນະ ນາຍພັນພາຢູ່ລຸ່ມທຸກຄົນນະ ແລ້ວກະຖັດໄປກັບບ່າວສົມສີ ພຸ້ນໄກ. ຄົນເຮົາມາກັນຫ້າຄົນທຸກຄົນນະ ແລ້ວກະລັດສີ່ຄົນ ມີບ່າວພອນ ແລ້ວກະບ່າວສົມສີ ແລ້ວກະພັນພາ ແລ້ວກະບ່າວບຸນທຸກຄົນ. ສ່ວນບ່າວຫຳຄົນບ້ານປ່ານະ ເພິ່ນເຂົ້າດອນທຸກຄົນ ເອົາໝາເຂົ້າໄປນະ. ໄປເບິ່ງນຳກັນທຸກຄົນເອີຍ ວ່າຊິເປັນແນວໃດມື້ນີ້ນະ. ໝູກະຄັນຫົກໂຕເຈັດໂຕພຸ້ນແຫຼະ. ຂ້າມເລີຍທຸກຄົນເອີຍ ນາຍພັນພາເພິ່ນເຫັນຊິເດີ ເຫັນຢູ່ຊິເດີ. ນຳທາງ ປ້າ ທຸກຄົນພຸ້ນນະ. ໂອ້ ຫອບໃຫຍ່ນີ້ກະມີພຸ້ນນະ. ໂອ້ ເຮົາກະຊິເອີ້ນໄທດອນກ່ອນທຸກຄົນບາດນີ້ນະ. ມື້ກີ້ນາຍພັນພາຢູ່ນອກພຸ້ນເນາະ ເຈົ້າຢູ່ນອກພຸ້ນເນາະ. ຢູ່ພຸ້ນແລ້ວບໍ່ໄວ້ໃຈ ໂຕນີ້ນະ ຍາມ ນາຍພັນພາຍ່າງມາເບິ່ງທຸກຄົນເອີຍ ກະໄດ້ມາເຫັນຢູ່ນີ້ເນາະ. ເຮົາອ່ານວ່າມັນບໍ່ຢູ່ຫັ້ນໂດນນະ ມັນເອົາອ່ານທາງລົງຕາໂດນນີ້ນະ ເປັນຕາຫ້າມລົງມາ. ເຮົາກະຢູ່ພຸ້ນທຸກຄົນເອີຍ ຂຶ້ນໄປເທິງພຸ້ນນະ ຂຶ້ນໄປແຖວຫີນຜາພຸ້ນທຸກຄົນເອີຍ ຊິໄປເລາະເບິ່ງນະ. ໄປ ເຮົາກະຊິເອີ້ນໄທດອນກ່ອນທຸກຄົນເອີຍ ນາຍພັນພາເພິ່ນຍັງສຳຫຼວດຮອຍຢູ່. ເຮັດເພິ່ນນະ ເບິດລິດເລີຍທຸກຄົນ ຫາໄດ້ດີດແລ້ວ ເນສກາແຟ. ບ່າວຫຳຄົນບ້ານປ່າຂຶ້ນມາທຸກຄົນ ຍັງນະຄອນສ້າງຝັນຢູ່ພຸ້ນ ໄກໆນະພຸ້ນແຫຼະ. ຍ່າງມາ ມາພໍ້ນົກຂວາທຸກຄົນ ບ່ອນມັນໃສ່ປີກທຸກຄົນ ມັນຖອດຂົນຖອດປີກນະ ວ່າມັນນອນຢູ່ເທິງນີ້ນະ. ເນາະນີ້. ເດ້ ຟາກນັ້ນທຸກ ຟາກມັນຂາມມາ ເປັນມຸນໆ ໂອ້ໂຫ ທຸກຄົນເອີຍ ຂາມນີ້ອີ່ຫຼີທຸກຄົນເອີຍ ສອງຂ້າງ ຂາມ ໝາເຫົ່າຢູ່ລຸ່ມ. ພໍແລ້ວທຸກຄົນ ພໍແລ້ວ ເຫົ່າອີກ ນ້ອງໝາພໍອີກທຸກຄົນ ໄກ່ຟ້ານເນາະ. ນ້ອງໝາເຫົ່າ ນ້ອງໝາໄລ່ລະ ກ່ຽວມາພີ້ທຸກຄົນ. ຕໍ່ໃນຍົບ ຢູ່ໃນ ສຸດສຽງເລີຍທຸກຄົນ ສຸດສຽງບ່ອຍໆເລີຍ. ຕໍ່ກໍຕໍ່ໃນຍົບທຸກຄົນ. ຕໍ່ມາເຫົ່າເຫິງອີກເດ້ທຸກຄົນເອີຍ ຍັງບໍ່ທັນໄດ້ໄປໃສເດີ ຍັງຕໍ່ຢູ່ໃນແຍກໆຢູ່ ມັນຮົກທຸກຄົນ ທີມງານເຂົ້າບໍ່ໄດ້ນະ ທີມງານກໍຍັງສີ່ຄົນ ຄົນໜຶ່ງໄປຫຼົງໝູ່ແລ້ວ. ຕໍ່ເຫິງຢູ່ທຸກຄົນ ເປັນ 30 ນາທີແລ້ວ. ນ້ອງໝາຍັງຫາຍທຸກຄົນເອີຍ ແຕ່ມັນເຫົ່າຫຍັງນະ. ມັນມາທຸກຄົນ. ຢູ່ໃກ້ທຸກຄົນ ຢູ່ໃກ້ ຢູ່ຫ່າງເຮົາຈາກນີ້ຫຼາຍເຕີບທຸກຄົນ. ນ້ອງໝາເຫົ່າອີກແລ້ວທຸກຄົນ ໄປ ໄປເບິ່ງດູ ເຫົ່າອີກແລ້ວເດ້ ເຫົ່າແລ່ນບໍ່ຈັກທຸກຄົນ ເອົາແຫຼະ ຕໍ່ອີກແລ້ວບໍ່ຈັກ. ຊຸບ ຊຸບ ມາເອົາແຫຼະທຸກຄົນເອີຍ ເຮົາໄປຍັງທັນຫົວເດີ. ເອົາ ເອົາຢູ່ໃນນີ້ທຸກຄົນເອີຍ. ໂອ້ ເອົາແຫຼະ ເອົາແຫຼະທຸກຄົນ ຄາດວ່າເປັນແຫຼະແນ່ນອນ. ໄປເຂົ້າໄປເບິ່ງທຸກຄົນເອີຍ. ທີມງານກໍຢູ່ໃນນີ້ທຸກຄົນ ເຮົາຄິດວ່າທີມງານມາທັນຮອດທຸກຄົນ ມາເຮົາບໍ່ບອກຢູ່ນະ ທີມງານເຮົາຢູ່ໃນນີ້. ໂອ້ ຄວັນສົມສີຂຶ້ນເລີຍທຸກຄົນເດີ. ແມ່ນສູງໝາກດຳໆນະບໍ່ເນາະ? ເປັນແລ່ນໜ້ອຍທຸກຄົນ ຫາບໍ່ເຫັນມັນ ຢ້ານອອກມາມັນບໍ່ຈື່ກົກຂຶ້ນ ມັນເຫົ່າ ມັນເຫົ່າກົກນີ້ທຸກຄົນ ມັນຂຶ້ນເປັນກົກໃຫຍ່ນະ ເອີ ຢ້ານມັນບໍ່ຈື່ກົກຂຶ້ນທຸກຄົນເອີຍ ເພາະວ່າມັນເປັນໝາຫຼາຍໂຕ ມັນຍາດກັນແລ່ນທຸກຄົນເອີຍ. ງານນີ້ຊັອດທຸກຄົນເລີຍ ມາມື້ນີ້ບໍ່ມາ ມາ ນ້ອງໝາເຫົ່າແລ່ນກໍບໍ່ໄດ້ນະ ຈັກມັນຊິໄປກົກໃດ ໝາເຫົ່າໝູກໍບໍ່ທັນທຸກຄົນເລີຍ ເຂົ້າຍຸບບໍ່ໄດ້ ບໍ່ມານ ບໍ່ມານທຸກຄົນ ມັນກັບລະ ບັດນີ້ເຮົາກໍຊິແຍກຈາກທີມງານທຸກຄົນ ໄປຫາເລາະເມືອນະ ຫາຍິງລັດເມືອ ຊ້ຳເມືອຮອດທັບເຮົາພຸ້ນແຫຼະ ເຮົາກໍຊິໄດ້ກັບບ້ານມື້ນີ້ນະ. ນີ້ກໍກັບມາແລ້ວທຸກຄົນເອີຍ ມາສະຫຼຸບຜົນທຸກຄົນ ມາກໍບໍ່ມານດອກ ໄປມື້ນີ້ກໍພໍ້ໝູກໍພໍ້ ແລ້ວກໍພໍ້ແລ່ນສອງໂຕທຸກຄົນເອີຍ ໂຕໜຶ່ງເຮົາບໍ່ໄດ້ຖ່າຍໃຫ້ເບິ່ງນະ. ຫຼັງຈາກແຍກກັບທີມງານມາ ພໍ້ອີກໂຕໜຶ່ງທຸກຄົນເອີຍ ກໍບໍ່ໄດ້ດອກ ບໍ່ໄດ້ຈັກໂຕ ສະຫຼຸບວ່າບໍ່ໄດ້ຫຍັງມື້ນີ້ ບໍ່ໝານທຸກຄົນເອີຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ຂໍຂອບອົກຂອບໃຈ FC ທຸກທ່ານທີ່ມາຕິດຕາມໄດ້ຮັບຊົມ ແຕ່ຕົ້ນຄລິບຈົນຈົບຄລິບນະ ເຮົາກໍຊິຂໍຝາກໄວ້ສ່ຳນີ້ທຸກຄົນ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີ.